ອັນນີ້ລະແມ່ນເພິ່ນມາສ້າງໃໝ່ແລ້ວເດີ ສ້າງໃໝ່ ຢູ່ທາງຂຶ້ນຖ້ຳນາງຜົມຫອມນີ້ນະ ແລ້ວກະລວມ ອັນນີ້ແມ່ນນາຍບ້ານທາງບ້ານບົວບານເປັນຜູ້ນຳພາ. ອັນນີ້ນາຍຊ່າງ ອັນນີ້ນະ ອັນນີ້ຈະເປັນທຶນຂອງພໍ່ແມ່ປະຊາຊົນສອງບ້ານເນາະ ບ້ານໂພນ ແລ້ວກະບ້ານບົວບານເດີນີ້ເດີ. ນຳພາແລ້ວແມ່ນນາຍບ້ານ ອັນນີ້ນະ. ເອົາ ມາເບິ່ງກັນເລີຍ. ນີ້ ກຳລັງກໍ່ສ້າງ. ກຳລັງໄດ້ປະມານຈັກເປີເຊັນແລ້ວຊ່າງ? ນີ້ຄືວ່າຍັງໄດ້ປະມານຢູ່ 60 ເປີເຊັນ. ໄດ້ຢູ່ 60 ເປີເຊັນແລ້ວເດີທຸກຄົນເດີ. ຜົມຫອມນີ້ຫາກະເລີ່ມຕົ້ນ. ໄດ້ຢູ່ 60 ເປີເຊັນແລ້ວ. ອັນນີ້ຄືທາງຂຶ້ນຖ້ຳນາງຜົມຫອມເຮົາເດີ ນີ້ເດີ. ໂອ້ ນີ້ກະສ້າງໃໝ່ນີ້ກະໄດ້. ອັນນີ້ແມ່ນນາງຜົມຫອມເດີ ນີ້ ເພາະວ່າພະອົງຢູ່ໃນກໍຄືເອົາລົງຄລິບກ່ອນໆພຸ້ນເນາະ ອັນເຂົາທຸບແລ້ວນະ ແລ້ວນີ້ເພິ່ນໄດ້ມາສ້າງຢູ່ລຸ່ມພີ້. ອັນນີ້ທາງຂຶ້ນ ນີ້ ສ່ວນໂຕນັ້ນກໍມີຮອຍທຸບຢູ່ຂ້າງຫຼັງແດ່ໜ້ອຍໜຶ່ງ ໂຕນັ້ນນະ. ແລ້ວທາງເທິງນີ້ ໃນບ້ານ ທາງເທິງ ທາງໃນນີ້ໄດ້ເຮັດບໍ່? ເຮັດແລ້ວ ມີພະອົງໜຶ່ງຢູ່. ໂອ້ ເພິ່ນກຳລັງນີ້ບູລະນະຂຶ້ນໃໝ່ແລ້ວເດີທຸກຄົນ. ອັນນີ້ຄືທາງຂຶ້ນຖ້ຳນາງຜົມຫອມເດີ. ກຳລັງນີ້ໄດ້ສ້າງໂຕໃໝ່ລະ ນີ້ໂຕໃຫຍ່ກວ່າເກົ່າອີກ. ມັນສ້າງນ້ອຍ. ອັນນີ້ນີ້ແມ່ນທາງຂຶ້ນ ອັນນີ້ນະ ທາງຂຶ້ນຖ້ຳນາງຜົມຫອມເຮົານີ້ ນີ້ນະ. ແລ້ວໂຕ ອັນພະໂຕຢູ່ໃນເພິ່ນກະຊິສ້າງຄືກັນ ແລ້ວອົງໃຫຍ່ກວ່າເກົ່າແມ່ນບໍ່? ແມ່ນແຫຼະ ອົງໃຫຍ່ກວ່າເກົ່າ. ນີ້ນາຍຊ່າງກະກາລັນຕີລະ ນາຍບ້ານກະຢູ່ນີ້ ເພິ່ນວ່າຊິໄດ້ສ້າງອົງໃຫຍ່ກວ່າເກົ່າ. ລໍລຸ້ນນຳກັນ ສົງການທັນໄດ໋ນັ້ນເນາະ ສົງການນະ. ສົງການພໍດີທັນແລ້ວ ລໍຕິດຕາມເບິ່ງ ຄັນຖ້າແລ້ວແລ້ວ ອີ່ແມ່ນຖ່າຍໃຫ້ເບິ່ງອີກເທື່ອໜຶ່ງ. ອັນນີ້ເປັນທຶນຂອງພໍ່ແມ່ປະຊາຊົນທັງສອງບ້ານເດີ ບ້ານໂພນ ແລ້ວກະທາງບ້ານບົວບານ ນຳພາໂດຍນາຍບ້ານນີ້ນະ. ອັນນີ້ເປັນທາງເກົ່າແຕ່ດັ້ງແຕ່ເດີມ ທາງໄປເມືອງທົ່ງ ທາງຍ່າງ. ຄັນຖ້າຜູ້ໃດກາຍເສັ້ນນີ້ ຖືວ່າບໍ່ໄດ້ເອົາອັນຍອດດອກໝອກດອກໄມ້ບູຊາອັນງາຊ້າງນີ້ ຖືວ່າບູຮານເພິ່ນວ່າປວດຫົວເຂົ່າ ປວດເຂົ່າປວດແຂ້ງ ຍ່າງບໍ່ໄຫວ. ອັນນີ້ຄືຄວາມເຊື່ອເດີ. ອັນນີ້ຈະເປັນຫີນງາຊ້າງ ປະຫວັດຂອງຖ້ຳນາງຜົມຫອມ ປະຫວັດຂອງນາງຜົມຫອມຈະມີ ພໍ່ຈະເປັນຊ້າງ ອັນນີ້ນະ. ແລ້ວກະອັນນີ້ຕີນຊ້າງ ອັນນີ້ນະ. ຕີນຊ້າງຈະເປັນຫີນເດີ. ນີ້ຄວາມເຊື່ອ. ອັນນີ້ເດີ ຖ້ຳນາງຜົມຫອມ ກຳລັງ ນຶກປານຝາແຝດເນາະ. ແມ່ ກຳລັງດຳເນີນ. ແທ້ຈິງເລີຍ ລີ້ລັບຢູ່ນະ. ສົງການປີອອກມານີ້ເດີ ຜູ້ໃດຢາກຮູ້ຢາກເຫັນແລ້ວພາກັນມາຫຼິ້ນມາທ່ຽວໄດ້. ອັນນີ້ຄືຖ້ຳນາງຜົມຫອມ. ອັນນີ້ຈະເປັນທາງຂຶ້ນໄປຖ້ຳ. ອັນນີ້ນາຍຊ່າງນີ້ນະ ສົນໃຈທັກມາໄດ້ເດີ ເບີ 020 295 99628. 020 295 99628. 99628. ນາຍຊ່າງຊື່ ຊ່າງເປີ້ນ ຊ່າງເປີ້ນນີ້ນະເດີ. ເປີ້ນຄົນຫຼໍ່ໂກ້. ອັນນີ້ກໍກຳລັງຂຶ້ນຫ້າງ ຍັງບໍ່ແລ້ວ ນາງຜົມຫອມຕົວນີ້ນະ. ເນາະ ນາຍເຮຍ ເອົາອຸໄຊຢືນຮຽງຂ້າງນີ້ກໍດ້ວຍ ຄວັນມັນເດ້.